ເພື່ອເປັນການໂຄສະນາເຜີຍແຜ່ກ່ຽວກັບວຽກງານຢາງພາລາໃນປັດຈຸບັນ ໃຫ້ສັງຄົມໄດ້ມີຄວາມຮັບຮູ້ ແລະ ມີຄວາມເຂົ້າໃຈຢ່າງກວ້າງຂວາງ. ໃນຕອນເຊົ້າວັນທີ 16 ມີນາ 2026, ກົມປ່າໄມ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍຢາງພາລາ ສະບັບເລກທີ 18/ລບ ລົງວັນທີ 26 ກຸມພາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເຂົ້າຮ່ວມມີທ່ານຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ນະຄອນຫຼວງ, ສະມາຄົມຢາງພາລາ, ຜູ້ປະກອບການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ ທັງແບບເຊິ່ງໜ້າ ແລະ ແບບອອນລາຍ. ດຳລັດວ່າດ້ວຍຢາງພາລາສະບັບນີ້ ແມ່ນກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຢາງພາລາໃຫ້ມີປະສິດທິພາບ ແລະ ປະສິດທິຜົນ, ແນໃສ່ຮັບປະກັນການຜະລິດ ແລະ ສະໜອງຢາງພາລາທີ່ມີຄຸນນະພາບໃຫ້ແກ່ໂຮງງານ ແລະ ຕະຫຼາດ, ເພື່ອຍົກລະດັບ ແລະ ປັບປຸງມາດຕະຖານຂອງຢາງພາລາ, ກໍຄືປະຊາຊົນຜູ້ທີ່ປູກຢາງພາລາໃຫ້ດີຂຶ້ນ, ພ້ອມທັງເພີ່ມຄວາມປົກຫຸ້ມຂອງປ່າໄມ້ ແລະ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ ຕາມທິດສີຂຽວ ແລະ ຍືນຍົງ. ດຳລັດວ່າດ້ວຍຢາງພາລາປະກອບມີເນື້ອໃນທັງໝົດ 11 ໝວດ ແລະ 57 ມາດຕາ, ເພື່ອຮັບປະກັນໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ໂອກາດນີ້, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ກຽດໂອ້ລົມຕໍ່ທີ່ປະຊຸມ, ໂດຍມອບໃຫ້ກົມປ່າໄມ້, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ນະຄອນຫຼວງ ສືບຕໍ່ໂຄສະນາເຜີຍແຜ່ດຳລັດວ່າດ້ວຍຢາງພາລາໃຫ້ພາກສ່ວນຕ່າງໆຢ່າງກວ້າງຂວາງ, ໃຫ້ມີຄວາມຮັບຮູ້ ແລະ ເຂົ້າໃຈຕໍ່ເນື້ອໃນຈິດໃຈຂອງດຳລັດສະບັບນີ້ຢ່າງລະອຽດ. ສືບຕໍ່ຕິດຕາມ ແລະ ຊຸກຍູ້ວຽກງານຢາງພາລາ ໃຫ້ສາມາດສ້າງຕັ້ງເປັນກຸ່ມ, ເປັນສະຫະກອນ, ຕິດພັນກັບການຊຸກຍູ້ໃຫ້ປະຊາຊົນຜູ້ທີ່ມີຕົ້ນຢາງພາລາເປັນຂອງຕົນເອງ ໄປຂຶ້ນທະບຽນໄມ້ປູກໃຫ້ຖືກຕ້ອງຕາມລະບຽບການທີ່ໄດ້ກຳນົດໄວ້. ພ້ອມນີ້, ໃຫ້ສືບຕໍ່ຕິດຕາມກ່ຽວກັບການຈັດຕັ້ງປະຕິບັດບັນດາຂໍ້ຫ້າມຕ່າງໆທີ່ຢູ່ໃນດຳລັດສະບັບນີ້ໃຫ້ປາກົດຜົນເປັນຈິງ ແລະ ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.